ສົງສັດທາຄູໄຄສາດປີ 4. ວິນາທີນີ້ຈະມາແກ້ບົດຫັດ 1 ວິຊາແສງສະຫວ່າງ. ເປັນແນວໃດ ມາຕິດຕາມເບິ່ງຄຳຖາມຂໍ້ທີ 1. ຄຳຖາມຂໍ້ທີ 1 ມີວ່າ ເສົາອັນໜຶ່ງສູງ 3.5 ແມັດ ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ ມີເງົາ L ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາ ຂອງຕາເວັນ ໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງທັດ ແລະ ຕາເວັນໃນລະດັບຂອງຟ້າ ໂດຍທຽບໃສ່ໜ້າຟ້າ ແລະ ເງົາຂອງມັນຈະຍາວເທົ່າໃດ? ຈາກບົດເລກເຮົາຮູ້ວ່າມີສອງກໍລະນີ ຄືກໍລະນີທີໜຶ່ງ ຫັດສູງ 3.5 ແມັດ L ເທົ່າ 5 ແມັດ ລະດັບສູງຄິດເປັນອົງສາ ໝາຍຄວາມວ່າຊອກຫາມຸມອັນຟາເທົ່າໃດ? ກໍລະນີທີສອງ ຫັດເສົາສູງໃດໜຶ່ງ ແລະ ມຸມອັນຟາໃດໜຶ່ງ ແລະ ຄວາມຍາວຂອງເງົາແມ່ນເທົ່າໃດ? ອີງຕາມບົດເລກ ເຮົາສາມາດແຕ້ມໄດ້ຮູບ ເມື່ອເສົາສູງ 3.5 ຕັ້ງສາກກັບໜ້າດິນ ແລ້ວມີຕາເວັນກະຈາຍແສງກະທົບໃສ່ເສົາ ເກີດເປັນເງົາ ເປັນມຸມອັນຟາໃດໜຶ່ງ ເຊິ່ງໄລຍະຫ່າງແຕ່ເສົາຫາເງົານີ້ຍາວກັບ 5 ແມັດ. ມາອີງໃສ່ການພົວພັນຕາມໄຕມຸມມິຕິຂອງຮູບ 3J ເຮົາມີຕັ້ງເທົ່າກັບທາງກົງໜ້າສ່ວນໃຫ້ທິດແປະ ເຮົາຈະໄດ້ຕັ້ງອັນຟາເທົ່າກັບ ຕັ້ງຂອງອັນຟາມຸມນີ້ເນາະ ເທົ່າກັບຫັດນີ້ສ່ວນໃຫ້ L ເທົ່າກັບ 3.5 ເທົ່າກັບ 3.5 ສ່ວນ 5 ເທົ່າກັບ 0.7 ເຊິ່ງຕັ້ງອັນຟາເທົ່າກັບຕັ້ງຂອງ 0.7 ຕັ້ງອັນຟາເທົ່າກັບ 35 ອົງສາ. ສະນັ້ນ ເຮົາໄດ້ອັນຟາເທົ່າກັບ 35 ອົງສາ. ສຳລັບກໍລະນີທີໜຶ່ງມີເທົ່ານີ້, ເຮົາຈະມາຕໍ່ກໍລະນີທີສອງ. ກໍລະນີທີສອງ ເພິ່ນວ່າ ຖ້າເສົາດັ່ງກ່າວສູງຫັດ ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ ເງົາຂອງມັນຈະມີເທົ່າໃດ? ເນາະ ຈາກຮູບແຕ້ມນີ້ມີເສົາສູງຫັດ ເມື່ອຕາເວັນກະຈາຍແສງກະທົບໃສ່ເສົາ ເກີດເປັນມຸມເບຕາ 2 ແລ້ວເມື່ອທຽບກັບຟ້ານີ້ຈະໄດ້ມຸມເບຕາ 1. ເພິ່ນຖາມວ່າຄວາມຍາວຂອງເງົານີ້ມີເທົ່າໃດ? ຈາກການພົວພັນຂ້າງຂອງຮູບ 3J ສາກ ເຮົາມີຕັ້ງເທົ່າກັບຫັດສ່ວນ L ຫັດສ່ວນ L ຂອງ L ເທົ່າກັບຫັດສ່ວນຕັ້ງ ເຊິ່ງວ່າ ໜຶ່ງສ່ວນຕັ້ງເທົ່າກັບກົດເຕຕາ ເຮົາໄດ້ L ເທົ່າກັບຫັດຄູນໃຫ້ກົດເຕຕາ ກົດເຕຕາເນາະ. ສຳລັບຄຳຖາມຂໍ້ທີໜຶ່ງກໍມີເທົ່ານີ້ ຂໍຂອບໃຈ.